ແມ່ນ້ອງເດຊັ້ນ? ພໍ່ກໍຕາຍເສຍ. ໂອ້ ພໍ່ນະເສຍແລ້ວ. ໂອ້ ແມ່ກໍໄປໄທ ໄປເລີຍ ບໍ່ໄດ້ໂທມາ. ຕິດຕໍ່ບໍ່ໄດ້? ບໍ່. ໂອ້ ແມ່ນີ້ຄືໄປໄທຕັ້ງແຕ່ນ້ອງຈື່ຄວາມໄດ້ບໍ່? ຈື່ໄດ້ແລ້ວ. ໂອ້ ໂດຍ ແມ່ ໂດຍ ຕ້ອງໄປຫາເງິນຫາຄຳ. ແມ່ນ. ອໍ ທີ່ປະເທດໄທ. ໂດຍ. ໂດຍ ໂອ້ ແຕ່ວ່າແມ່ນະບໍ່ຕິດຕໍ່ມາ. ແມ່ນ. ມາຢ້ຽມຢາມຢູ່ເທື່ອດຽວ. ໃສ່ຜ້າຫົ່ມເຈົ້າ? ນີ້ຜ້າຫົ່ມ. ນີ້ພໍ່ແມ່ພີ່ນ້ອງ ຜ້າຫົ່ມ ໃສ່ເບິ່ງນີ້ດູ. ໂຕ ພໍ່ແມ່ພີ່ນ້ອງ ຜ້າຫົ່ມນ້ອງເພິ່ນ. ຄົນບູຮານວ່າເອົານ້ຳມາໄວ້ໃຫ້ກັນຜີກັນເຜີແດ່ເນາະ. ໂດຍ. ເພາະວ່າເຮົາຢູ່ຜູ້ດຽວກໍຢ້ານນີ້ເນາະ. ໂດຍ. ກັນດີແລ້ວ ດີແລ້ວ ເຮົາບໍ່ປະໝາດເນາະ. ເຖິງບໍ່ເຊື່ອແຕ່ກໍຢ່າລົບຫຼູ່ເນາະ. ໂດຍ. ຕາມຄວາມເຊື່ອ. ເອົາໄປພີ່ນ້ອງ. ໂອ້ຍ ມະຂາມຈົນເຫຼືອໜ້ອຍ ນີ້. ມະຂາມເອົາໄວ້ກິນກັບເຂົ້າ. ມະຂາມຫວານ. ໂດຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ໄດ້ມາຫານ້ອງຜູ້ໜຶ່ງເນາະ ພໍ່ແມ່ພີ່ນ້ອງ ເຊິ່ງກະໄດ້ຍິນຂ່າວວ່າເພິ່ນບໍ່ມີພໍ່ບໍ່ມີແມ່ນະ. ກະດຽວຊິໄປຖາມຈາກປາກຂອງນ້ອງເພິ່ນ ພໍ່ແມ່ພີ່ນ້ອງ ການເປັນຢູ່ຂອງເພິ່ນເປັນຈັ່ງໃດ. ຈັ່ງໃດກໍບ່າວນົງກໍຝາກພໍ່ແມ່ພີ່ນ້ອງກົດຮັບຊົມກ່ອນເດີ ພໍ່ແມ່ພີ່ນ້ອງ ຢ່າຟ້າວເລື່ອນຜ່ານເນາະ. ຖືວ່າບ່າວນົງກະ ພໍ່ແມ່ພີ່ນ້ອງເພິ່ນຮຽກຮ້ອງມາແຫຼະ ໃຫ້ມາຖ່າຍນ້ອງເພິ່ນແດ່. ໜ້າສົງສານ ໜ້າລິຕົນ ກໍຍັງກຳພ້ານີ້ແຫຼະພີ່ນ້ອງ. ເພາະວ່າແມ່ເພິ່ນກະໄດ້ຍິນວ່າແມ່ເພິ່ນຍັງມີຊີວິດຢູ່ ແຕ່ວ່າບໍ່ໄດ້ມາຢ້ຽມຢາມເກືອບ 10 ກວ່າປີ ໄປພີ່ນ້ອງເນາະ. ແລ້ວບັດນີ້ເລື່ອງພໍ່ເລື່ອງແມ່ ບ່າວນົງກະຍັງບໍ່ແນ່ທຸບ ຍັງບໍ່ແນ່ໃຈປານໃດ ກະຊິມາຖາມຈາກປາກຂອງນ້ອງເພິ່ນ ໄປພີ່ນ້ອງ ຈາກປາກນ້ອງຂອງເພິ່ນວ່າແມ່ນຄວາມຈິງບໍ່ເນາະ ແລະການໃຊ້ຊີວິດແຕ່ລະວັນເພິ່ນເຮັດຈັ່ງໃດ ກິນຢູ່ຈັ່ງໃດ ອາໄສຢູ່ນຳກັບໃຜ ທັງໆທີ່ບໍ່ມີພໍ່ແມ່ຢູ່ນຳ. ດຽວຊິມາຖາມ ໄປພີ່ນ້ອງ ກະຢ່າຟ້າວເລື່ອນຜ່ານເນາະ ພີ່ນ້ອງ ຟັງໄປນຳກັນກ່ອນ ເພື່ອ ສະບາຍດີເດີເນາະ. ສະບາຍດີ. ໂດຍ ນົບມືກ່ອນ ສະບາຍດີ. ໂດຍ ສະບາຍດີ. ນ້ອງຊື່ໃດ? ຊື່ພັດ. ພັດເນາະ. ອໍ ນ້ອງຊື່ພັດເດີພີ່ນ້ອງ. ໂດຍ ອັນນີ້ຄືເຮືອນຂອງນ້ອງບໍ່? ແມ່ນ. ໂອ້ ອາໄສຢູ່ຜູ້ດຽວນະ? ໂດຍ. ໂອ້ ໂດຍ ນະ ອາໄສຢູ່ຜູ້ດຽວ. ຢູ່ແບບນີ້ມາຈັກປີລະ? ຫຼາຍປີເຕີບລະ. ໂອ້ ຫຼາຍປີແລ້ວເນາະ. ອັນນີ້ເຟືອງນີ້ຫາກະໃສ່ບໍ່? ໃສ່ ຫາກະໃສ່ຫວ່າງປີກາຍ. ອໍ ປີນີ້ແຫຼະ ປີນີ້ເນາະ ຫາກະທີ່ວ່າປັ່ນເຂົ້າແລ້ວນະບໍ່? ໂດຍ. ໂອ້ ໂດຍ ຢູ່ຜູ້ດຽວ. ຊ່ວງນີ້ມັນລົມແຮງໄປພີ່ນ້ອງ ລົມກະແຮງແຮງ. ດຽວຊິພາເບິ່ງອ້ອມໆກັນເດີ ດຽວນ້ອງຂຶ້ນໄປຖ້າຢູ່ເທິງກໍໄດ້ເດີ. ລົມມັນຈັ່ງບໍ່ແຮງ. ນີ້ແຫຼະໄປພີ່ນ້ອງ ອັນນີ້ກະເສົາເຮືອນນະ ເພິ່ນຢູ່ໃນກາງເຮືອນນີ້ແຫຼະ ກາງເຮືອນທີ່ເຂົາເຈົ້າກຳລັງຈະປຸກນະ ບໍ່ຮູ້ວ່າເປັນເຮືອນຜູ້ໃດ. ນີ້ບັນຍາກາດເດີພີ່ນ້ອງ. ໂອ້ ແບບນີ້ມັນກະລົມຢ່າງດຽວແຫຼະພີ່ນ້ອງເນາະ ລົມໜາວຢ່າງດຽວ. ປາດໂທ້ ຈົງໂປ່ງເລີຍ. ໃຄແຕ່ວ່າມີອັນນີ້ ນີ້ເດ້ ເພິ່ນກໍເອົາອັນນີ້ມາແອ້ມໃຫ້ພີ່ນ້ອງ ເອົາຜ້າກະຕາດນີ້ມາແອ້ມ ເພິ່ນສານເອງແຫຼະ ຕາມເບິ່ງ ເພາະວ່າບ່າວນົງສະໄໝກ່ອນກໍສານແບບນີ້ແຫຼະ. ໂຕ ໄປພີ່ນ້ອງ. ຢ່າງໃດກໍຢ່າພາວລຽນເດີ ໄປພີ່ນ້ອງ ເບິ່ງໄປນຳກັນກ່ອນ ຮັບຊົມບັນຍາກາດໄປນຳກັນກ່ອນເນາະ ຂໍກຳລັງໃຈ. ອັນນີ້ເປັນແບບສະໄໝກ່ອນ ບ່າວນົງກໍເຄີຍໃຊ້ແບບນີ້ແຫຼະ ສະໄໝກ່ອນ ເກືອບ 20 ປີຄືນຫຼັງ ເຫັນພໍ່ແມ່ເພິ່ນພາເຮັດ ເອົາໃບຊາດນີ້ແຫຼະ ມາໃສ່ ມາໜີບໃສ່. ໂຕເປັນໜາມນີ້ບໍ່ຮູ້ວ່ານ້ອງເອົາໄວ້ກັນຫຍັງ ດຽວຊິຖາມ. ເປັນໜາມຄັກອີ່ຫຼີເວີຍພີ່ນ້ອງ. ອໍ ໜາມແບບວ່າ ໜາມມັນນີ້ປັກຄົນນີ້ ຫ້ວຍ ເຈັບປວດທໍລະມານ. ບໍ່ຮູ້ວ່ານ້ອງເພິ່ນເອົາມາໃຊ້ເພື່ອຫຍັງເນາະ. ດຽວຊິຂຶ້ນໄປຖາມເພິ່ນທາງເທິງ. ແຕ່ຈິງເພິ່ນກະ ຫຼາຍຄົນຢາກໃຫ້ມາຖ່າຍຢູ່ໃຫ້ພີ່ນ້ອງ ກະດີຕົນເພິ່ນ ເພາະວ່າໄດ້ຍິນແຕ່ວ່າຢູ່ຜູ້ດຽວບໍ່ມີພໍ່ແມ່ນັ້ນແຫຼະ. ແຕ່ວ່າຄວາມຈິງເປັນຈັ່ງໃດ ດຽວໄປຖາມກັນນຳກັນ ໄປຮັບຊົມນຳກັນໄປພີ່ນ້ອງ. ໂອ້ ເກືອບຕົກ. ປາດໂທ້ ສາຍໂສດເນາະ. ແມ່ນ. ສາຍໂສດເລີຍພີ່ນ້ອງ. ເກີບກໍຕັ້ງໄວ້ຢູ່ເທິງບໍ່ ເກີບນີ້? ຢ້ານເຂົາລັກ. ຢ້ານເຂົາລັກ. ອັນນີ້ຄືຫຍັງນີ້? ໝາກກະທຸນນະກັບ ຕອນກັບໃສ່ໜູ. ກັບໃສ່ໜູ. ໂອ້ ເຫັນເຈົ້າຖືມາເມື່ອກີ້ນີ້. ໄປໃສ່ໜູບໍ່? ໂອ້ ອັນນີ້ຄືອາວຸດ ພໍໄດ້ຍິງນົກຍິງໜູເນາະ. ແມ່ນ. ມີໄຟສາຍໜ່ວຍໜຶ່ງພີ່ນ້ອງ. ພ້າບໍ່ມີ ອາໄສແຕ່ມີດເນາະ. ໂອ້ ປາດໂທ້ ໂທ້ ໂທ້ ໄປພີ່ນ້ອງ. ໂອ້ ໂອ້ ຢູ່ຈັ່ງຊີ້ເນາະ. ແມ່ນ. ໂທ້ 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 ໄປພີ່ນ້ອງ. ອັນນີ້ຄືບ່ອນຢູ່ຂອງນ້ອງເພິ່ນ ນ້ອງພັດເນາະ. ໂອ້ ຊື່ມ່ວນເດ້ພີ່ນ້ອງ ຊື່ຄືຄົນໄທ ນ້ອງພັດ ພີ່ນ້ອງ. ຖືວ່າຊື່ເປັນມ່ວນ ມ່ວນ ມ່ວນ ມ່ວນຫູ. ເຂົ້ານ້ຳກິນຈັ່ງໃດນ້ອງ? ກິນ ກິນນຳຜູ້ໃດ? ກິນນຳປ້າ. ໂອ້ ກິນນຳປ້າ ເຮືອນຂ້າງໆນີ້ບໍ່? ໂອ້ ກິນນຳປ້າ ອາຍຸນະ ເພິ່ນວ່າເລື່ອງອາຫານນີ້ ກະກິນນຳເພິ່ນ. ແມ່ນ. ໂອ້ ບໍ່ໄດ້ກິນກັບນຳເພິ່ນ ມີແຕ່ເອົາເຂົ້າມາກິນຊື່ໆ. ເອົາແຕ່ເຂົ້າ. ໂອ້ ເອົາແຕ່ເຂົ້າ. ໂດຍ ໂດຍ ພີ່ນ້ອງ ເພິ່ນເອົາແຕ່ເຂົ້າມາກິນ ແຕ່ວ່າອາຫານຫາກິນເອງ. ອໍ ພໍ່ແມ່ນ້ອງເດຊັ້ນ? ພໍ່ກໍຕາຍເສຍ. ໂອ້ ພໍ່ນະເສຍແລ້ວ. ໂອ້ ແມ່ກໍໄປໄທ ໄປເລີຍ ບໍ່ໄດ້ໂທມາ ຕິດຕໍ່ບໍ່ໄດ້. ບໍ່. ໂອ້ ແມ່ນີ້ຄືໄປໄທຕັ້ງແຕ່ນ້ອງຈື່ຄວາມໄດ້ບໍ່? ຈື່ໄດ້ແລ້ວ. ໂອ້ ໂດຍ ໂດຍ ຄືຕອນນັ້ນນ້ອງພັດນີ້ຈື່ຄວາມໄດ້ແລ້ວວ່າແມ່ໄປໄທ ແຕ່ແມ່ບໍ່ໄດ້ຕິດຕໍ່ມາຫາ. ບໍ່. ອໍ ແມ່ເຄີຍມາຢ້ຽມຢາມບໍ່? ບໍ່ໄດ້ຢ້ຽມເລີຍ. ໂອ້ ມາແຕ່ເທື່ອໜຶ່ງມາ. ໂອ້ ມາເທື່ອດຽວ. ຕອນນັ້ນນ້ອງອາຍຸຈັກປີແລ້ວ? ປະມານ 7-8 ປີນີ້ແຫຼະ. ໂອ້ ໂດຍ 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 ເນາະ. ແນມກ້ອງນຳເດີ ເພື່ອຊິໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງສາຍຕານັ້ນແຫຼະ ພໍ່ແມ່ພີ່ນ້ອງວ່າເພິ່ນເປັນຄົນຈັ່ງໃດນະ. ຕາທີ່ຕົນນີ້ ແມ່ນີ້ສະແດງວ່າໄປໄທດົນອີ່ຫຼີເນາະ. ຕອນນີ້ນ້ອງອາຍຸຈັກປີ? ດຽວນີ້ຈຳບໍ່ໄດ້ເລີຍອາຍຸ. ແບບມັນອັນນັ້ນນະ ເຈົ້າກໍຫຼາຍ ໜ້າຈະປະມານ 15 16 ໄປຈັກເນາະ ປະມານນີ້. 17 18 ປະມານນີ້ໄປພີ່ນ້ອງ. ໂດຍ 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 ແມ່ໄປດົນ ສະແດງວ່າຈັກວ່າ 10 ກວ່າປີໄປຈັກເນາະ. ອໍ ໂດຍ ເວົ້າໂດຍເດີ. ໂດຍ ເວົ້າໂດຍເນາະ ຖ້າຜູ້ຫຼັກຜູ້ໃຫຍ່ເພິ່ນມາຖ່າຍ ເຮົາຊິໄດ້ຈື່ໄປນຳ ເຮົາໂດຍນຳເພິ່ນເນາະ. ໂດຍ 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 ເຮົາກໍໂດຍນຳເຈົ້ານັ້ນແຫຼະ. ບໍ່ເປັນຫຍັງດອກ ການໂດຍນີ້ຄືການອ່ອນນ້ອມຖ່ອມຕົນເພິ່ນວ່າ. ເອີ້ນວ່າເປັນຄົນເປັນຕາແພງ ເປັນຕາຮັກ ໜ້າເອັນດູ ຄັນເວົ້າໂດຍຕະຫຼອດ ມັນຊິເຮັດໃຫ້ເຮົາມີສະເໜ່. ແມ່ເພິ່ນຫັ້ນໄປຢູ່ໄທ ແມ່ ແບບວ່າຄິດວ່າແມ່ນີ້ໄປໄດ້ຜົວໃໝ່ບໍ່? ໄປໄດ້ພໍ່ໃໝ່ບໍ່? ເຄີຍຄິດບໍ່? ຄິດແຫຼະ. ເລື່ອງນັ້ນຄິດທົ່ວໄປໝົດ. ຄິດ ເຮົາຢູ່ຄົນດຽວ. ຄິດວ່າແມ່ຕ້ອງໄປເອົາແຟນໃໝ່ແລ້ວ. ອໍ ໂດຍ. ໂດຍ ໂດຍ ໂດຍ. ຫຼັງຈາກທີ່ພໍ່ເສຍນີ້ ແມ່ກໍໄປໄທເລີຍບໍ່ ຫຼືຈັ່ງໃດ? ໄປແລ້ວ. ໝາຍຄວາມວ່າຕອນແມ່ຊິໄປໄທນີ້ ພໍ່ຍັງຢູ່ບໍ່? ພໍ່ຍັງມີຊີວິດຢູ່ບໍ່? ຍັງ. ໂອ້ ຍັງ. ໂດຍ. ໂອ້ ສະແດງວ່າຕອນນັ້ນນະ ພໍ່ກັບແມ່ນີ້ຍັງຢູ່ນຳກັນ ແລ້ວບັດນີ້ແມ່ໄປໄທ ພໍ່ຢູ່ກັບເຈົ້າແບບນີ້ບໍ່? ແມ່ນ. ໂອ້ ຄ້າຍໆວ່າແມ່ໄປຫາເງິນ. ແລ້ວພໍ່ນະຢູ່ກັບເຈົ້າ. ໂດຍ. ຢູ່ກັບເຈົ້າ ແລ້ວພໍ່ນະເສຍຊີວິດ ແມ່ນບໍ່? ອໍ ບໍ່ ພໍ່ເສຍຊີວິດນະມາຢູ່ພີ້ແລ້ວ. ເຈົ້ານະ? ແຕ່ກີ້ເຈົ້າຢູ່ໃສ? ຢູ່ພີ້ແຫຼະ ເຂົາປະກັນຫັ້ນເດ້. ອໍ ບ້ານພໍ່ຫັ້ນຢູ່ໂພສີແກ້ວ. ໂອ້ ບ້ານພໍ່ນີ້ຢູ່ໂພສີແກ້ວ. ແມ່ນ. ໂອ້ ສະແດງວ່າພໍ່ກັບແມ່ເຈົ້ານີ້ປະກັນແຕ່ດົນ. ໂດຍ. ພໍ່ແມ່ພີ່ນ້ອງເຂົ້າໃຈແລ້ວ ແຕ່ກ່ອນນັ້ນສ້າງຄອບຄົວມີລູກ ເຈົ້າເປັນລູກກົກບໍ່? ແມ່ນ. ໂອ້ ແມ່ເພິ່ນກັບພໍ່ເພິ່ນນະສ້າງຄອບຄົວ ສະແດງວ່າແຕ່ກີ້ແມ່ເຈົ້າໄປຢູ່ນຳພໍ່ ແມ່ນບໍ່? ແລ້ວກໍເລີກກັນ. ແມ່ນ. ເລີກກັນເຈົ້າກໍມາຢູ່ພີ້ບໍ່? ໂດຍ. ອໍ ແມ່ມາປະໄວ້ຢູ່ພີ້. ແມ່ນະເອົາເຈົ້າມາປະໄວ້ນຳພີ່ນ້ອງຢູ່ທາງນີ້. ໂດຍ. ໂດຍ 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 ໂດຍ. ແລ້ວຫຼັງຈາກນັ້ນກໍໄດ້ຍິນຂ່າວວ່າພໍ່ນະເສຍຊີວິດແບບນີ້ບໍ່? ໂດຍ. ອໍ ເພາະວ່າເຮົາກໍບໍ່ໄດ້ຢູ່ນຳພໍ່ແລ້ວເນາະ. ໂດຍ. ໄດ້ຍິນແຕ່ຂ່າວ. ອໍ ແມ່ຫັ້ນຕ້ອງໄປຫາເງິນຫາຄຳ. ແມ່ນ. ອໍ ທີ່ປະເທດໄທ. ໂດຍ. ໂດຍ. ໂອ້ ແຕ່ວ່າແມ່ນະບໍ່ຕິດຕໍ່ມາ. ແມ່ນ. ມາຢ້ຽມຢາມຢູ່ເທື່ອດຽວ ພໍ່ແມ່ພີ່ນ້ອງເຂົ້າໃຈແລ້ວ. ສະແດງວ່າແຕ່ກີ້ເພິ່ນນະເລີກກັນ ຄອບຄົວເພິ່ນນະຢູ່ນຳກັນແລ້ວກໍເລີກກັນ ເລີກກັນແລ້ວແມ່ເພິ່ນນີ້ເອົານ້ອງພັດນີ້ມາຝາກນຳຍາດຕິພີ່ນ້ອງຝັ່ງນີ້ ຢູ່ທາງບ້ານ. ແລ້ວກໍແມ່ເພິ່ນນະໄປໄທ ໄປໄທແບບຫຼາຍປີບໍ່ໄດ້ກັບມາຫາຈັກເທື່ອ ແບບນີ້ເນາະ ພໍ່ແມ່ພີ່ນ້ອງ. ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ. ແລ້ວກໍຂ່າວຕໍ່ມາກໍພໍ່ເພິ່ນກໍເສຍຊີວິດ ໜ້າຈະປະມານນີ້ເນາະ. ໂດຍ. ພໍ່ເສຍຊີວິດນີ້ຕອນເຈົ້າອາຍຸຈັກປີ? ຕອນນ້ອຍບໍ່? ໄດ້ແລ້ວ ປະມານອາຍຸ 10 ປີ. 10 ປີ ສະແດງວ່າປະກັບແມ່ດົນເຕີບແລ້ວ ພໍ່ຈຶ່ງມາເສຍຊີວິດ. ໂດຍ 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 ໂດຍ. ແຕ່ລະມື້ນີ້ນ້ອງເຮັດຫຍັງ? ບາງທີກໍໄປຫາເກັບໝາກຂາມ. ອໍ ຫາກິນ ເກັບໝາກຂາມ ຫາກິນ. ຂອງກິນ. ມື້ເຊົ້ານີ້ກິນຂົ້ວຕັກກະແຕນ. ຂົ້ວຕັກກະແຕນ. ໂດຍ. ໂອ້ໂຫ ໄປຫາເຍືອງ. ໂອ້ ພໍໄດ້ກິນ. ພໍໄດ້ກິນເນາະ. ໂດຍ. ກາງຄືນນີ້ກະນອນຜູ້ດຽວບໍ່ຢູ່ນີ້? ນອນຜູ້ດຽວ. ອໍ ມີໝູ່ມາຫຼິ້ນນຳບໍ່? ບໍ່. ບໍ່ມີບໍ່? ແມ່ນ. ອໍ ບໍ່ມີໝູ່ ໃຄຢູ່ຊັ້ນເນາະ. ໂດຍ. ແຕ່ວ່າໄປຫຼິ້ນນຳໝູ່ຢູ່ບໍ່? ໄປຢູ່ບາງທີ. ໂອ້ ບາງເທື່ອ ບາງເທື່ອກໍໄປ. ໂດຍ. ອໍ ເນາະ ໄປເປັນນະ ຊ່າງລາວຢູ່ໄດ້ ຢູ່ຜູ້ດຽວ. ສະວ່າຊາຍໂສດອີ່ຫຼີ. ແບບນີ້ມັນກະ ກາງຄືນນີ້ລົມພັດວີໆນີ້ກະໜາວຢູ່ບໍ່? ບໍ່ປານໃດ ໜາວ. ໃສຜ້າຫົ່ມເຈົ້າ? ນີ້ຜ້າຫົ່ມ. ນີ້ພໍ່ແມ່ພີ່ນ້ອງ ຜ້າຫົ່ມ ໃສເບິ່ງນີ້ດູ. ໂຕ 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 ພໍ່ແມ່ພີ່ນ້ອງ ຜ້າຫົ່ມນ້ອງເພິ່ນ. ໂຕ ໂອ້ຍ ຂໍໂທດຂໍອະໄພຫຼາຍໆ. ເສື້ອຜ້າອາພອນເດ ມີຫຼາຍໂຕບໍ່? ບໍ່ມີ. ໂຕນີ້ກັບໂຕນີ້ເນາະ. ໂດຍ. ສົ່ງສອງໂຕ ສາມສີ່ໂຕນີ້ບໍ່? ໂດຍ. ໂອ້ ໂຕ ເນາະ ໄປພີ່ນ້ອງ ຊື່ນ້ອງພັດ ຖືວ່າເປັນກຳພ້າພໍ່ວ່າຊັ້ນເຖາະ. ແມ່ຍັງ ແຕ່ວ່າແມ່ນະບໍ່ໄດ້ຕິດຕໍ່ມາຈັກເທື່ອ ແມ່ບໍ່ເຄີຍມາຢ້ຽມມາຢາມຈັກເທື່ອ. ເນາະ ໂຕ ໄປພີ່ນ້ອງ ບ່າວນົງກໍຈັກຊິຖາມອີ່ຫຍັງ ກໍບໍ່ຮູ້ແນວຖາມ. ໄປພີ່ນ້ອງເບິ່ງເອົາເນາະ. ອັນນີ້ກໍຖືວ່າຍາດຕິພີ່ນ້ອງເພິ່ນກໍຢາກໃຫ້ມາຖ່າຍໃຫ້ບ່າວນົງນັ້ນແຫຼະ ເພິ່ນດີຕົນສົງສານ ເພາະວ່ານ້ອງກໍເລີ່ມໃຫຍ່. ໂອ້ຍ ຂໍໂທດຂໍອະໄພຫຼາຍ ເປັນຫວັດໃນຊ່ວງນີ້ເນາະ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນໃຈດີກໍບໍ່ແນ່ ຂຶ້ນກັບບຸນເຮົາເດີ. ໂດຍ. ອັນນີ້ບໍ່ແມ່ນວ່າບ່າວມາຖ່າຍແລ້ວຊິໄດ້ຄາດຫວັງໂລດ ກະບໍ່ຕ້ອງຄາດຫວັງ ຂຶ້ນກັບບຸນເຮົາແດ່ ຂຶ້ນກັບຄວາມດຸໝັ່ນຂະຫຍັນພຽນເຮົານຳ ທຸກຢ່າງບໍ່ແນ່ບໍ່ນອນນະ. ໂດຍ. ຂຶ້ນກັບຄວາມດີຂອງເຮົານັ້ນແຫຼະ ໂດຍ ທີ່ສຳຄັນ ເພິ່ນກໍເບິ່ງເຮົາຕາມຄວາມເປັນຈິງເດ້ນ້ອງເອີຍ. ແຕ່ວ່າ ປາດໂທ້ ຍາມນີ້ລົມອີ່ຫຼີເນາະ. ໂດຍ. ລົມຄັກເລີຍພຸ້ນ ລົມແບບວ່າພັດບໍ່ຢຸດບໍ່ຢ່ອນເລີຍ ພີ່ນ້ອງ. ນ້ອງບໍ່ຮູ້ວ່າຊິ ໃຄແຕ່ວ່າຊ່ວງນີ້ມັນ ລົມມັນວິດຢູ່ ແຕ່ວ່າທາງເທິງນີ້ບໍ່ວິດລະ. ໂດຍ. ສຳວ່າລ່ວງມາພີ້ເລີຍ ພີ່ນ້ອງ. ຕີງແຮງກໍວ່າແຕ່ຊາຍໂສດອີ່ຫຼີ ພີ່ນ້ອງ. ແຕ່ວ່າດຸໝັ່ນຂະຫຍັນພຽນ ແຕ່ລະມື້ບໍ່ໄດ້ຢູ່. ຫຍັງອັນນີ້ ນ້ຳຫຍັງ? ໂອ້ ນ້ຳກິນໄວ້ ພີ່ນ້ອງ. ຈອກຢູ່ເດ້ຊັ້ນ. ນີ້ເດ້. ໂອ້ ອັນນີ້ຈອກເນາະ. ໂດຍ. ນະ ຈອກເພິ່ນກໍຄັກແທ້ ພີ່ນ້ອງ. ນ້ຳກິນນີ້ຕັກມາທີ່ທາງໃດເນາະ? ຄືບໍ່ໃສ. ເອົານ້ຳສ້າງນີ້ບໍ່? ໂດຍ. ໂອ້ ນ້ຳສ້າງໃນບ້ານນີ້ເນາະ. ໂດຍ. ຂ້ອຍເຫັນນ້ຳຢູ່ອ້ອມໆນີ້ ເຈົ້າເອົາໄວ້ເຮັດຫຍັງ? ເຈົ້າກັນຫຍັງ? ຢ້ານ ໂອ້ຍ ກັນຢ້ານແມວແຫຼະເນາະ. ແບບວ່າກັນຕາມຄວາມເຊື່ອຂອງເຮົາຫັ້ນເນາະ. ໂດຍ. ຄົນບູຮານວ່າເອົານ້ຳມາໄວ້ໃຫ້ກັນ ກັນຜີກັນເຜີແດ່ເນາະ. ໂດຍ. ເພາະວ່າເຮົາຢູ່ຜູ້ດຽວກໍຢ້ານເດ້ເນາະ. ໂດຍ. ກັນດີແລ້ວ ດີແລ້ວ ເຮົາບໍ່ປະໝາດເນາະ. ເຖິງບໍ່ເຊື່ອແຕ່ກໍຢ່າລົບຫຼູ່ເນາະ. ໂດຍ. ຕາມຄວາມເຊື່ອໄປພີ່ນ້ອງ ກັນແນວບໍ່ດີ ກັນສິ່ງຮ້າຍໆ ເອົານ້ຳມາກັນໄວ້ເພິ່ນວ່າ. ວ່າທາງນີ້ແອ້ມຢູ່ທາງນີ້ເນາະ ອັນນີ້. ໂດຍ. ທາງນີ້ພັດບໍ່ແອ້ມໃຫ້ພີ່ນ້ອງ. ນະ ມື້ນີ້ກໍໄດ້ມາຢ້ຽມຢາມຖາມຂ່າວເພິ່ນ. ໂອ້ ເບິ່ງຊິເອົາແນວມາຕ້ອນແດ່ເດີ. ໂດຍ. ເອົາມະຂາມກ່ອນ ມະຂາມແຊບໆ. ໂດຍ. ດຽວປະກ້ອງໄວ້ນີ້ກ່ອນ. ເອົາໄປພີ່ນ້ອງ. ໂອ້ຍ ມະຂາມຈົນເຫຼືອໜ້ອຍ ນີ້. ມະຂາມເອົາໄວ້ກິນກັບເຂົ້າ. ມະຂາມຫວານ ມະຂາມຫວານເອົາມາແຕ່ເຮືອນ ມາແຈກ ມາແຈກປ້າເຈົ້າແດ່ເມື່ອກີ້ນີ້. ໂດຍ. ໃຫ້ເພິ່ນພໍໄດ້ມີແນວກິນຫຼິ້ນ ກິນກັບເຂົ້າກໍອີ່ມແທນພຸ້ນແຫຼະ ຄາບໜຶ່ງໄດ້ນີ້. ກໍແຊບຢູ່ ມະຂາມຫວານ ເນາະ. ໂດຍ. ກິນກັບເຂົ້າ ກິນແທນເຂົ້າໄດ້ເລີຍນະ ພີ່ນ້ອງ. ເອົ້າ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ພີ່ນ້ອງ. ມາຢ້ຽມຢາມຖາມຂ່າວນ້ອງເພິ່ນ ນ້ອງພັດ ຊື່ນ້ອງພັດ ພໍ່ແມ່ ພໍ່ເສຍ ເຫຼືອແຕ່ແມ່ ແຕ່ແມ່ບໍ່ໄດ້ຕິດຕໍ່ມາ ພີ່ນ້ອງ. ເກືອບ 10 ກວ່າປີແລ້ວ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພີ່ນ້ອງ. ອຳລາພາຈາກ ພີ່ນ້ອງໄປກ່ອນ. ເອົ້າ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ຕໍ່ໄປພີ່ນ້ອງ. ໂອເຄ ພີ່ນ້ອງ ກໍຊິໄດ້ອຳລາພາຈາກພຽງເທົ່ານີ້ກ່ອນນະ. ບ່າວນົງກໍໄດ້ຖາມຂ່າວໆກ່ຽວກັບຊີວິດຂອງນ້ອງນັ້ນແຫຼະ ການເປັນຢູ່ເປັນກິນຂອງເພິ່ນ ທີ່ຫຼັກໆ. ດຽວມື້ໜ້າມື້ໃນ ບາງທີມີເວລາ ບ່າວນົງກໍຊິໄດ້ມາຖາມອີກເທື່ອໜຶ່ງ ພີ່ນ້ອງນະ ເພື່ອຄວາມກະຈ່າງຂຶ້ນ. ຫາກພີ່ນ້ອງຢາກຟັງລາຍລະອຽດຫຼາຍຂຶ້ນກວ່ານີ້ ພີ່ນ້ອງ. ແຕ່ບ່າວນົງກໍບໍ່ໄດ້ຖາມຫຼາຍປານໃດ ພີ່ນ້ອງ ເພາະອັນນີ້ແລ້ວກໍຈະ ຈັກຊິຖາມອີ່ຫຍັງເນາະ. ຕົນເພິ່ນແດ່ ຖາມຫຼາຍກໍຢ້ານຕຳອົກຕຳໃຈເພິ່ນ ກໍເລີຍບໍ່ໄດ້ຖາມໃຫ້ພີ່ນ້ອງເນາະ. ເອົ້າ ມື້ນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ອຳລາພາຈາກໄປພີ່ນ້ອງໄປກ່ອນເດີ. ຂໍມອບຂອບໃຈໃຫ້ພີ່ນ້ອງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບນະ. ສິ່ງທີ່ນ້ອງໃສ່ອັນນີ້ກໍຄືກັນສິ່ງບໍ່ດີ ສິ່ງຮ້າຍໆແຫຼະ ພີ່ນ້ອງ ເພິ່ນວ່າກັນໄວ້ ຢ້ານ ເປັນຄວາມເຊື່ອສ່ວນບຸກຄົນ ພີ່ນ້ອງນະ. ເອົ້າ ມື້ນີ້ກໍຊິສ່ຳນີ້ກ່ອນເດີ. ຂໍມອບຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ລຸງປ້າເບິດສູ່ຄູ່ສູ່ຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ.